ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ ໂອ້ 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 ຢ່າຕຳເຂົາແຮງຫຼາຍເດີ ບໍ່ໄດ້ຕຳດອກ. ຖືວ່າເປັນນັກເຕະຕົ້ນກ້າກໍວ່າແມ່ນເນາະ ຍັງເປັນເບ້ຍຢູ່ ຖືວ່າສອນມວຍ ຖືວ່າ ບໍ່ມີຫຍັງເນາະ. ມື້ນີ້ມາເບິ່ງຟຸດບອນພີ່ນ້ອງເອີຍ ສາວຈອຍມາເຊຍເຕັມທີ່ ເປັນຜູ້ນ້ອຍໃນມື້ນີ້ກໍຖືວ່າເປັນຜູ້ໃຫຍ່ໃນມື້ນີ້ເນາະ ກ່ຽວບານລົງມາແລ້ວ ມາໃຫ້ກັບ ຊິກ່ຽວບານລົງບໍ່ທັນ. ຢ່າແລ່ນເດີ ເບີເກົ້າເດີ. ເປີດຕາມຊ່ອງ ທະລຸຊ່ອງໄປ ຕ້ອງແລ່ນດອກບໍ່ ເດີນຕາມເກມ. ສອນໃຫ້ເດັກນ້ອຍຫັ້ນລະ ສອນມວຍ ຖືວ່າເນາະ ສອນມວຍໃຫ້ເດັກນ້ອຍ. ຊິບໍ່ເປັນງານໜັກປານໃດ ເພິ່ນວ່າ ຊິວໆ. ມື້ກ່ອນ ມື້ວານນີ້ກໍຄືວ່າມີເດັກນ້ອຍປານນີ້. ມື້ນີ້ມີແຕ່ນ້ອຍແຮງອີ່ຫຼີ ຈັບ ບໍ່ເຫັນເຮົາເດັກນ້ອຍ. ຕາມ ມສ ນ ບ ໄດ້ນີ້ເນາະ. ເຫັນເອິກເຂົ້າໄປມາ ໃສ່ນີ້ລັງກັນຂ້າງ ຍັງຕໍ່ບານກັນ ຖືວ່າເປີດບານໄກແມ່ນຫຼາຍເນາະ. ມີສາມສອງຢືນຢູ່ ມສ ນ ບ ຂະໂມຍໄດ້ ໃຫ້ກັບຄາຄູ ເປີດມາທາງປີກຊ້າຍ ປີກຊ້າຍເຕີມມາ ຈັບບານ ດຶງບານ. ເອົ້າ ເຈົ້າ ໂອ້ ເດັກນ້ອຍລໍ້ລີງລະບາດນີ້ ຊິໃຫ້ເຂົາລູກລະ 500 ອີ່ຫຼີບໍ່? ໃຫ້ເຂົາລູກລະ 500 ບໍ່? ຍິງເອງໜຶ່ງທີ່ໄດ້ເງິນນະ. 500 ບໍ່? ຊິໃຫ້ບັກເບ້ລູກລະ 500 ອີ່ຫຼີບໍ່ເນາະ? ໃຜໄດ້ຍິງ ແປງໃຫ້ມຶງລະ ຖືວ່າໃຊ້ເດືອນກັນ ເຊັດ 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 ເຂົ້າ ເຂົ້າ ຈີ້ ວາງຢູ່ຄົນໜຶ່ງທາງຫຼັງ. ໂອ້ ຍັງຢູ່. ກໍມີ ການຢືນຕຳແໜ່ງຖືວ່າຢືນຕຳແໜ່ງດີຫຼາຍເນາະ ແຕ່ລູກນີ້ໄປຕົງໆ. ເອົ້າ ໝໍສັນບໍ່ຮັບນະ? ໝໍສັນມາຮັບບໍ່ມື້ນີ້ນະ? ວານນີ້ມາຕ້ານ. ເປັນບານເຕະເຈົ້າຂອງໄຊນິລັນກັນຂ້າງ. ບໍ່ໄດ້ນອນ ບໍ່ໄດ້ນອນ ສະໂພກ ເຮຍດີຄູນເນາະ ຜູ້ສະໜັບສະໜູນຫຼັກຢ່າງເປັນທາງການເນາະ ມາໂດຍຕະຫຼອດ ບໍ່ໄດ້ປະໄດ້ໄລ່ວຽກງານການກິລາ ເພິ່ນກໍຖືວ່າຢູ່ໃນແຖວໜ້າເນາະ ແມ່ນຊິຢູ່ໃສເພິ່ນກໍນຳໜ້າພາທາງ. ເຮຍວິທູນ ຍິງລູກນີ້ໃຈ ໂອ້ ເປີດມາໜ້າປະຕູ. ສາຄູເບື້ອງຫຼັງ ເຮັດ ຍິງລູກນີ້ ຢ້ານຈະເປັນລົມ. ເປັນປະຕູ. ເອະ ນັບກ່ອນແມ່. ບໍ່ເປັນຫຍັງ ລອງສ່ອງໄກລູກນີ້ ໂອ້. ວ່າກະແຍ່ງກະແຍ່ງມາຫາເມຍ. ໄດ້ 500 ແລ້ວບໍ່ຈັກຊະ. ມັນເອົາໄປກິນເລີຍເດ້ 500 500 ກິນລະ 500. ແຕ່ລະ ແທງກັນອີກໄດ້ພຸ້ນ ວ່າກິນເງິນເມຍ ວາງແຜນກິນເງິນເມຍ. ແລ່ນຕົວໜ້ອຍວ່າ ຕ້ອງການເປັນບານເກົ່າ ໂຍນມາ ເຂົ້າມາໄດ້ບໍ່ນີ້? ແຕ່ວ່າຈະຄືບັກນ້ອຍໆນີ້ນະ ປິວແວ່ນ. ໄປຈັບມາແຕ່ໃສເນາະ ນັກກິລາເຂົານີ້ນະ. ກະຂໍຂອບອົກຂອບໃຈຫຼາຍໆເດີ ສຳລັບສະປອນເຊີສະໜັບສະໜູນເນາະ ບໍ່ວ່າຊິເປັນທາງດ້ານເຮຍວິທູນ ທາງເລຂາບຸນປັນ ສວງສະຫວັນເນາະ ແລ້ວກະທ່ານບ່າວໄກ່ເນາະ ບ່າວກັບຕັນເນາະ ກະເຮຍແດງດີດີອອໂຕ້ເນາະ. ເອົາມືຄືອອກ ເຂົາກະປິວເບິ່ງໂລດແລ້ວເນາະ ບໍ່ຊ້ຳຮອດໄອ້ເຕະຊ້ຳ ຫຸ່ນ. ເປັນບານໂຍນຂອງ ເອົ້າ ເອົ້າ ໄປແລ້ວ ເອົ້າ ເອົາ ພໍໄດ້ລຸ້ນ ພິທູນ ເບີ 19 ເບີ 19 ແນມຫາກາຄູ ເປີດມາໃຫ້ເບີ 9 ເບີ 9 ຍ່າງໄດ້ບໍ່ລູກນີ້ ຢອດ ຢອດແຕ່ຍັງບໍ່ຜ່ານ ຕໍ່ສຸດ ຄືນມາ ເປີດໄປທາງປີກຊ້າຍ ຍິງແສງໜ້າບໍ່ລູກນີ້ ລັດເຕັມຂໍ້ລູກນີ້ວ່າຈັ່ງໃດ ງ່າງບໍ່ ງ່າງບໍ່ ຍັງບໍ່ງ່າງ ບໍ່ງ່າງລູກນີ້ ວ່າຈັ່ງໃດ ເອົາ ເປັນປະຕູ ຖືວ່າສຽບຄົມຫຼາຍລູກນີ້ເນາະ ມີໂອກາດແຕ່ກະບໍ່ຍິງເອງເພິ່ນວ່າເນາະ ເປີດໃຫ້ຄາຄູ ເປັນຄາຄູຊຸມຜູ້ເຊຍເບິ່ງ ໃຫ້ມີທັກສະ ໃຫ້ມີພອນສະຫວັນ ຜູ້ໃໝ່ນີ້ ເປັນເຮັດປະທະເນາະ ມັນບໍ່ດີໄດເນາະ ເຮົາຊິເຮັດວິທີໃດເນາະ ຊິພາບານໄປໄດ້ ເຮັດວິທີໃດຫາຊ່ອງທາງຍິງປະຕູນະ ຕົວໂຍນຍາວເຂົ້າມາແລ້ວນີ້ ໂອ້ ແຕ່ບໍ່ຜ່ານ ຍັງໃຊ້ງານກັນຄ້າຍັງໄດ້ຢູ່ ເປີດຂາ ຄູ່ຕໍ່ສູ້ ແມ່ນນະ ເປີດລຽບໄປລູກນີ້ ໂອ້ ເຮັດສູ້ໄດ້ວະ ຊ່ອຍກັນ ຊ່ອຍກັນ ເບີ 29 ເປີດໃຫ້ເບີ 7 ເຢວິທູນເບີ 7 ຍັງໄດ້ຢູ່ ເບີ 29 ລອງ ໂອ້ຍ ບໍ່ເຂົ້າໃຈກັນແບບນີ້ ຕອບສົນບໍ່ ຕົວເຕີມມີ ຍັງມີຢູ່ ດຶງບານອອກມາເພື່ອທຳຊ່ອງວ່າງ ສາວຈອຍກໍມີເຊຍຄູ່ມື້ນະ ສາວຈອຍ ຫຼາຍຄົນທາງນີ້ກໍເຊຍກັນສະໜັ່ນ ຫຼາຍມາຫຼາຍ ແຕ່ວ່າບໍ່ມ່ວນປານໃດມື້ນີ້ ເດັກນ້ອຍກັບຜູ້ໃຫຍ່ ໃຫ້ກັບຂາຄູ່ ເບີ 11 ໄດ້ໄໝ ໂຕໄດ້ ເປີດໃໝ່ ເບີ 11 ລູກດຽວຈະໄດ້ ປາດ ຍິງ ຍິງ ໂອ້ ລັອກມາທາງຊ້າຍເພິ່ນວ່າ ໃຫ້ເອົາກໍໄດ້ລູກນີ້ ຫຼືວ່າຂຶ້ນນຳໄປອີກປະຕູໜຶ່ງ ເປັນ 4 ປະຕູຕໍ່ 1 ນະ ທາງດ້ານນ້ອງອາເລັກ ແລະກະໄຊນິລັນ ກັນທ່ານະ ເປັນການປ່ຽນໂຕເນາະ ຂອງທີມນ້ອງອາເລັກບໍ ເອົາ ໄຊນິລັນ ກັນທ່າໄດ້ແລ້ວລູກນີ້ ສັບໄກເຂົ້າໄປໜ້າປະຕູ ໂອ້ ເມືອຮັກສາປະຕູ ຖືວ່າຢືນ ເມື່ອຍແລ້ວເນາະ ພໍດີ ນ້ອງແດນນີ້ ຢືນຫຼັງໃຫ້ກັບນ້ອງເລັກ ສັບໄກລູກນີ້ວ່າຈັ່ງໃດ ໂອ້ຍ ໂອ້ຍ ບໍ່ ໂອ້ ເປັນການຍິງຫັກເຂົ້າມຸມພໍດີລູກນີ້ ໄຊນິລັນ ກັນທ່າຂຶ້ນນຳໄປອີກແລ້ວ ເປັນ 5 ປະຕູຕໍ່ 2 ຖືວ່າລູກນີ້ ຜູ້ຫຼິ້ນກອງຫຼັງຂອງອາເລັກຖືວ່າຫຼົງທາງ ໄຫງາຍງ່ອງພີ່ນ້ອງເອີຍ ເອົ້າ ເຢ້ ຍິງບໍ່ໄດ້ ພໍໄດ້ຫົວ ຫາກົບມາໃຫ້ກັບຂາຄູ່ ເບີ 9 ເປີດໄປທາງປີກຂວາ ປີກຂວາມີໂຕສຳຮອງຢູ່ ເປີດໄປທາງປີກ ໝົດອ້ວນ ໝົດກະສູ້ຂະໜາດໃດ ອ້ວນໆນະກະເດີ ໂອ້ ເບີ 14 ຖືວ່າຖືກກ່ຽວໄປນະ ຈາກດ້ານຫຼັງ ຖືວ່າກຳມະການໃຫ້ເປັນບານຟາວ ປ່ຽນໂຕ ໂອ້ ໝາຍໄທອອກແລ້ວ ໂຕນັກກິລາລົງ ຖືວ່ານ້ອງອາເລັກປ່ຽນໄປແລ້ວ ທີມກອງເຊຍກໍລຽນນີ້ ເທົ່າໃດກໍ 9 ຕໍ່ 10 ບໍ່? ເຫັນບໍ່? ທີມກອງເຊຍພີ່ນ້ອງເອີຍ. ໂອ້ ລົງຕ້ອງຊົມ ຈັງຫວະແລະລົງຜູ້ຮັກສາປະຕູ ທາງນັ້ນກໍຫຼາຍ. ເປັນການເປີດບັນຍາກາດຂຶ້ນມາໃຫ້ກັບຂາຄູ່ຂອງທີມນ້ອງໄຊຈະລັນການຄ້າ ໄຊຈະລັນການຄ້າ ຕ້ອງຂຶ້ນໃຫ້ກັບຂາຄູ່ຜູ້ເລ່ນ ກ້າເລ່ນຢູ່. ອ້າວ ຖືວ່າມີຄວາມໝັ້ນໃຈສູງໃນການເລ່ນທາງໜ້າປະຕູ. ໂອ້ ລູກນີ້ເບີ 9 ຖືວ່າຊ່ຽວຊານຫຼາຍ. ກໍຖືວ່າຂອບອົກຂອບໃຈຫຼາຍໆເດີ ທັງທ່ານການນຳຂັ້ນບ້ານເນາະ ຖືວ່າຍັງບໍ່ທັນໄດ້ກັບບ້ານຍັງເຮືອນເທື່ອ ເພິ່ນກໍໄດ້ໄປເອົາໃຈໃສ່ຂຸ້ນຂ້ຽວເນາະ ເຂົ້າບານປະຕູເພື່ອໃຫ້ຄົນທັນໃນການມອບສົ່ງມອບຮັບເນາະ. ສະຫຼັບຂາຫຼອກ ຢ່າວ່າເດ້. ພັດລົມກຸນເດ້ນະ ໝໍນັ້ນຍາວເລີຍເດ້ນະ. ມັນຫຼາຍ. ເອົ້າ ລັອກອີກ ຍາວໆ ເອີຍ ຫັກໄປ ເອີຍ ປ່ຽວ. ປະຕິກິລິຍາໜັກໜ່ວງສົມຄວນ. ມັນກໍໄດ້ເລີຍອາລົມ. ອັນນີ້ຖືວ່າຍັງທັນ ພໍໃຫ້ກອງເຊຍໄດ້ມ່ວນ. ພໍໄດ້ມ່ວນ ຍັງວ່າ ພໍໄດ້ມ່ວນ. ເຂົາບໍ່ມີແຕ້ມຈັກແຕ້ມ. ເຫຼືອຢູ່ 3 ນາທີເນາະ. 3 ນາທີ. ຕອນນີ້ 3 ນາທີ ຕີສະເໝີເດີວີເດີ. ເຮັດ ເຫຼືອຢູ່ 3 ນາທີຂອງການແຂ່ງຂັນ ເພາະວ່ານ້ອງໄຊຈະລັນການຄ້າຍັງໄດ້ຢູ່ ເຕະ ເປີດບານມາ ເອົາ ບໍ່ເຂົ້າໃຈກັນ ແທງບານໄປຄົນລະ ຂະໜາດຍັງມີຄົນເບິ່ງພໍໄດ້ຫົວ. ແມ່ນ ເປີດບານຍາວເຂົ້າໄປ ໄຊຈະລັນການຄ້າຍັງໄດ້ບານຢູ່. ເອົາ ຍັງວ່າ ຫົວບັກແຕ້ນະ ເອົາມືຂຽບໄປ ເປີດຍ້ອນຫຼັງໄປຫາຂາຄູ່ເບີ 10 ປ່ຽນທິດທາງໄປທາງດ້ານຂວາມື ຂວາມືເປີດມາໃຫ້ແດນກາງເບີ 14 ເບີ 10 ແທງໄປທາງປີກ. ທີມເຊຍພີ່ນ້ອງເອີຍ. ປະຕູຕໍ່ຫົກ ຖືວ່າບໍ່ທຳມະດາ. ຂໍຂອບອົກຂອບໃຈຫຼາຍໆເດີນຳທ່ານຜູ້ຊົມຜູ້ເຊຍເນາະ ທຸກພາກທຸກສ່ວນ ບໍ່ວ່າຊິເປັນແມ່ບ້ານແມ່ເຮືອນ ພໍໄດ້ມ່ວນຢູ່ນ້ອງເອີຍ. ບາງຄົນກໍແມ່ລູກອ່ອນຕອນເຕົ້າກໍມີບໍ ໄດ້ອຸ້ມລູກອຸ້ມເຕົ້າມາໄດ໋. ຢ່າລືມຢ່າພາດເດີ ມື້ວັນທີ 9 ກໍແລ້ວກັນເດີ ຕອນນັ້ນເດີ. ໃນນັ້ນກໍຈະມີທີມ ຈົບພີ່ນ້ອງເອີຍ. ພໍໄດ້ມ່ວນ ພໍໄດ້ຫົວ ເນາະ ຈະໄດ້ພົບກັບທີມຍິງຂອງໂຮງຮຽນ ມສ ວັນຫີນ. ພໍ້ກັນໃໝ່ ຂອບຄຸນຫຼາຍທີ່ເຂົ້າມາຮັບຊົມເນາະ. ຄູ່ທີສອງ.